ສະບາຍດີນ້ອງນັກຮຽນທຸກໆຄົນ. ສຳລັບຄລິບວິດີໂອນີ້ ຈານຈະພາພວກນ້ອງໄປຮຽນກ່ຽວກັບການລົບມາຕິດກັບມາຕິດ ວ່າເຮົາຈະມີວິທີການລົບຄືແນວໃດ. ເຮົາມາເບິ່ງກັນເລີຍ. ໃນນີ້ຈະໃຫ້ມາທັງໝົດມີຢູ່ສາມຕົວຢ່າງເນາະ ໜຶ່ງ ສອງ ສາມ ເຮົາຈະແກ້ໄປເທື່ອລະຕົວຢ່າງ ຕົວຢ່າງພ້ອມໆກັນເລີຍ. ກ່ອນອື່ນໝົດໃຫ້ນ້ອງໆເຮົາສັງເກດທີ່ຂະໜາດຂອງມາຕິດທີ່ໃຫ້ມາສາກ່ອນ. ຖ້າຫາກວ່າມາຕິດທີ່ໃຫ້ມານັ້ນມີຂະໜາດເທົ່າກັນ, ເຮົາສາມາດລົບກັນໄດ້. ແຕ່ຖ້າວ່າມາຕິດທີ່ໃຫ້ມານັ້ນມີຂະໜາດຕ່າງກັນ, ແມ່ນເຮົາບໍ່ສາມາດລົບກັນໄດ້. ຊັ້ນເຮົາມາເລີ່ມຕົວຢ່າງທີໜຶ່ງ. ຕົວຢ່າງທີໜຶ່ງ ເຮົາສັງເກດເຫັນວ່າ ເປັນມາຕິດທີ່ມີຂະໜາດສອງຄູນສອງເນາະ ກໍຄືໜຶ່ງແຖວສອງແຖວ, ໜຶ່ງຖັນສອງຖັນ ຫຼືວ່າສອງແຖວແລ້ວກໍສອງຖັນເນາະ ເອີ້ນວ່າຂະໜາດສອງສອງ. ມາຕິດທີສອງກໍຄື ມີຂະໜາດແມ່ນສອງຄູນສອງເນາະ ສອງແຖວແລ້ວກໍສອງຖັນ. ໄດ້ເຫັນວ່າຂະໜາດຂອງມັນນີ້ເທົ່າກັນ, ດັ່ງນັ້ນເຮົາລົບກັນໄດ້ເນາະ. ວິທີລົບເດ ເຮົາເຮັດຈັ່ງໃດ? ມາເບິ່ງຈັ່ງຊີ້ເລີຍເນາະ. ເຮົາກໍເອົາອົງປະກອບທີ່ຢູ່ຕຳແໜ່ງດຽວກັນມາລົບກັນ. ສະນັ້ນເຮົາກໍເລີ່ມເລີຍເນາະ. ອົງປະກອບທີ່ຢູ່ຕຳແໜ່ງດຽວກັນ, ອັນນີ້ເອີ້ນວ່າອົງປະກອບໜຶ່ງໜຶ່ງ ຫຼືວ່າແຖວໜຶ່ງຖັນໜຶ່ງເດ້ ມາລົບໃຫ້ຕົວນີ້ ລົບກັນນະ ສອງລົບສູນເທົ່າກັບສອງ. ຕໍ່ມາເອົາສີ່ລົບສາມ, ສີ່ລົບສາມເທົ່າກັບໜຶ່ງ. ຕໍ່ມາກໍເອົາຫ້າລົບສອງ, ຫ້າລົບສອງເທົ່າກັບສາມ. ຕໍ່ມາເອົາແປດລົບຫ້າ, ແປດລົບຫ້າເຫຼືອຢູ່ສາມ. ນີ້ຄືຄຳຕອບຕົວຢ່າງທີໜຶ່ງ. ບາດນີ້ຕົວຢ່າງທີສອງ ເຮົາສັງເກດເຫັນວ່າມາຕິດຕົວທີໜຶ່ງມີຂະໜາດແມ່ນສາມຄູນສາມ ກໍຄືສາມແຖວ ແລະກໍສາມຖັນເນາະ ໜຶ່ງແຖວ ສອງແຖວ ສາມແຖວ ໝາຍເຖິງສາມຕົວທາງໜ້າ, ໜຶ່ງຖັນ ສອງຖັນ ສາມຖັນ ໝາຍເຖິງສາມຕົວທາງຫຼັງ. ບາດນີ້ມາຕິດຕົວທີສອງ ເຮົາກໍສັງເກດເຫັນວ່າມີຂະໜາດແມ່ນສາມຄູນສາມ ກໍຄືສາມແຖວ ແລະກໍສາມຖັນ. ດັ່ງນັ້ນເຮົາລົບກັນໄດ້ ເພາະວ່າຂະໜາດມັນເທົ່າກັນ. ວິທີລົບເຮັດຄືກັບຕົວຢ່າງທີໜຶ່ງເນາະ ເອົາອົງປະກອບທີ່ຢູ່ຕຳແໜ່ງດຽວກັນມາລົບກັນ ນັ້ນກໍຄືສາມລົບສອງເນາະ ເອົາສາມລົບສອງຈະເຫຼືອຢູ່ໜຶ່ງ ຫຼືວ່າເທົ່າໜຶ່ງ, ຫົກລົບສີ່ ຫົກລົບສີ່ເທົ່າສອງ, ຫ້າລົບສີ່ ຫ້າລົບສີ່ເທົ່າກັບໜຶ່ງເດ້. ຕໍ່ມາບາດນີ້ເອົາຫ້າລົບສາມ ຫ້າລົບສາມເທົ່າກັບສອງ, ຕໍ່ມາຫົກລົບຫ້າເທົ່າກັບໜຶ່ງ, ຕໍ່ມາແມ່ນເຈັດລົບເຈັດ ເຈັດລົບເຈັດເທົ່າກັບສູນ, ແປດລົບເຈັດເທົ່າກັບໜຶ່ງ, ເກົ້າລົບເກົ້າ ເກົ້າລົບເກົ້າເທົ່າກັບສູນ, ສູນລົບສອງເທົ່າກັບລົບສອງເດ້ ສູນລົບສອງເທົ່າກັບລົບສອງ. ນີ້ຄືຄຳຕອບຕົວຢ່າງທີສອງນະ. ເອົາ ຊັ້ນເຮົາມາເບິ່ງຕົວຢ່າງທີສາມ. ເພິ່ນໃຫ້ມາຕິດມາ 248024 ລົບໃຫ້ມາຕິດ5034. ເຮົາສັງເກດເຫັນວ່າມາຕິດຕົວທີໜຶ່ງເນາະ ແມ່ນມີຂະໜາດແມ່ນສອງຄູນສາມ ກໍຄືສອງແຖວ ແລ້ວກໍສາມຖັນເດ້ ໜຶ່ງ ສອງ ສາມ ເນາະ ສາມຕົວນີ້ ໜຶ່ງ ສອງ ເລກສອງຕົວນີ້ ລົບໃຫ້ມາຕິດທີສອງ ແມ່ນມີຂະໜາດແມ່ນສອງຄູນສອງນະ ສອງແຖວ ສອງຖັນ. ເຮົາເຫັນວ່າຂະໜາດຂອງມັນນີ້ຕ່າງກັນເດ້ ຕ່າງກັນ. ດັ່ງນັ້ນ ໃນຕົວຢ່າງສາມນີ້ ເຮົາບໍ່ສາມາດລົບກັນໄດ້ເນາະ. ສະນັ້ນກໍຕອບວ່າ ບໍ່ສາມາດລົບກັນໄດ້ ຍ້ອນວ່າຂະໜາດສອງຄູນສາມນີ້ຕ່າງຂະໜາດສອງຄູນສອງ. ໝາຍຄວາມວ່າ ມາຕິດຕົວທີໜຶ່ງກັບມາທີສອງນີ້ ແມ່ນມີຂະໜາດຕ່າງກັນເນາະ. ອັນນີ້ຄືຄຳຕອບໃນຕົວຢ່າງທີສາມເນາະ. ຖ້ານີ້ຢາກສະຫຼຸບຄືນໃຫ້ນ້ອງໆເຮົາຈື່ນຳກັນເລີຍ ຄືແນວນີ້ ໃນການລົບມາຕິດກັບມາຕິດເນາະ. ກ່ອນອື່ນເຮົາຕ້ອງສັງເກດເບິ່ງທີ່ຂະໜາດຂອງມາຕິດທີ່ໃຫ້ມາ. ຖ້າຫາກວ່າມີຂະໜາດເທົ່າກັນ, ເຮົາສາມາດລົບກັນໄດ້ ໂດຍເອົາອົງປະກອບທີ່ຢູ່ຕຳແໜ່ງດຽວກັນມາລົບກັນ. ແຕ່ຖ້າຫາກວ່າມີຂະໜາດຕ່າງກັນ ແມ່ນເຮົາບໍ່ສາມາດລົບກັນໄດ້ເນາະ. ເອົາ ທ້າຍນີ້ກໍຢ່າລືມກົດໄລ, ກົດແຊ, ກົດຕິດຕາມຊ່ອງຂອງອາຈານໄວ້ເດີ ເພື່ອຈະບໍ່ພາດໃນການລົງຄລິບວິດີໂອຕໍ່ໆໄປເນາະ. ເອົາ ຂໍຂອບໃຈ.